ບາຍດີທຸກໆຄົນ, ພົບກັບພໍ່ຖາວອນ ຄົນຢູ່ສວນ ຄົນນອນສວນ ພີ່ນ້ອງເອີຍ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບໝາກຂີ້ຫວດເຕ້ຍ, ກົກໝາກຂີ້ຫວດເຕ້ຍ ກົກໝາກຂີ້ຫວດນ້ອຍ ພີ່ນ້ອງເອີຍ. ນີ້ເດ້ ຕົ້ນກໍຊິບໍ່ໃຫຍ່ໃດ໋, ນີ້ພຽງຫົວເຂົ່າກາງຂາຄືກັນ ຕົ້ນນີ້ກໍນີ້ເດ້. ນີ້ຕົ້ນໃຫຍ່ກໍພຽງເອິກພຽງຄໍເຮົານີ້ລະ. ກໍເປັນໝາກແລ້ວ, ຊ່ຳນີ້ກໍເປັນໝາກແລ້ວນີ້ ກຳລັງກະຈໍດອກ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ໝາກຂີ້ຫວດເຕ້ຍນີ້ກະ ຖ້າຜູ້ໃດເປັນເຈັບເຂົ່າເຈັບຂາ ເຈັບຂໍ້ເຈັບເຂົ່າ ເອົາຮາກນີ້ແຫຼະມາຕົ້ມ ເຈັບຫຼັງເຈັບແອວເດີພີ່ນ້ອງເດີ. ມາຕົ້ມໃສ່ກັນກັບຫຍ້າຂຸຍງູເດີພີ່ນ້ອງເດີ. ກັບກົກເຂົ້າສານ ຫຼືວ່າກົກຂີ້ໝິ້ນຕົ້ນເດີພີ່ນ້ອງເດີ. ເອົາຮາກມັນເດີ ທຸກໆຢ່າງເອົາຮາກເດີພີ່ນ້ອງເດີ. ຮາກມັນມາຕົ້ມກິນຊິດີດອກ ເຈັບຫຼັງເຈັບແອວ ປວດຂໍ້ປວດເຂົ່າກໍໄດ້ເດີພີ່ນ້ອງເດີ. ນີ້ຖ້າຜູ້ໃດເປັນເບື່ອເປັນເມົາ ກິນຜິດ ຂອງຜິດ ຫຼືແມ່ຢູ່ກຳກິນຜິດ ເອົາຮາກມາພົ່ນກິນ ຫຼືແຊ່ນ້ຳກິນກໍໄດ້ເດີພີ່ນ້ອງເດີ. ຂີ້ຫວດເຕ້ຍນີ້ແຫຼະ ນີ້ແຫຼະ ໃບກໍເປັນຄົນໆ ຄືຂີ້ຫວດໃຫຍ່ນີ້ແຫຼະ ຫາກກົກບໍ່ໃຫຍ່ ຕົ້ນບໍ່ໃຫຍ່ເດີພີ່ນ້ອງເດີ. ເຕ້ຍໆນີ້ແຫຼະ ຜູ້ຂ້າມາແນະນຳມາແບ່ງປັນໃຫ້ເບິ່ງໃຫ້ກິນ ຈື່ຈຳນຳໄວ້ເດີພີ່ນ້ອງເດີ.